ສະບາຍດີທຸກໆຄົນ ຢູ່ດີມີແຮງ ພົບກັບບ່າວຖາວອນຄົນຢູ່ສວນ. ພີ່ນ້ອງ ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກເຄືອໝາກເມື່ອຍ ໝາກເມື່ອຍເລືອດ ພີ່ນ້ອງເອີຍ. ເຄືອໝາກເມື່ອຍເລືອດເດີ ໂຕນີ້ເດີ. ນີ້ເດ້ ໃບມັນກໍຊິເປັນຈັ່ງຊີ້ເດີ ພີ່ນ້ອງເດີ. ນີ້ໃບ ນີ້ໃບໝາກເມື່ອຍ ໝາກເມື່ອຍເລືອດ. ໃບກໍສີໜາໆ ເດ້ ສີໜາໆ ເປັນສອງແກວກເດີ ພີ່ນ້ອງເດີ. ນີ້ເດ້ ເປັນສອງແກວກເດ້ ຂຶ້ນມາແບບຊີ້. ເຄືອກໍຊິເປັນຂໍ້ແບບນີ້ເດີ ພີ່ນ້ອງເດີ. ສັບພະຄຸນຄຸນປະໂຫຍດຂອງເພິ່ນກໍດີຫຼາຍຢ່າງເດີ ພີ່ນ້ອງເດີ. ດີກະເພາະນຳເດີ ພີ່ນ້ອງເດີ. ເອົາມາຕົ້ມກິນຊິດີກະເພາະສຽບຍືງ. ຜູ້ໃດທີ່ເປັນລ່ອຍເປັນມຶນ ນຳແຂ້ງນຳຂາ ນຳເສັ້ນນຳເອັນ ເຈັບເສັ້ນເຈັບເອັນເດີ ພີ່ນ້ອງເດີ ເຈັບຂໍ້ເຈັບເຂົ່າ ເອົາມາຕົ້ມກິນແນວລະກຳມືເດີ ພີ່ນ້ອງເດີ. ແນວປະກອບມັນກໍມີຫຼາຍຢ່າງຢູ່ ໜຶ່ງ ເຄືອຕາປາ ສອງ ເຄືອໝາກເມື່ອຍເລືອດນີ້ແຫຼະ ສາມ ຫຍ້າຍຸບຊ້າງເດີ ພີ່ນ້ອງເດີ. ເອົາມາໃສ່ກັນເດີ. ສີ່ ຫຍ້າຄວາຍງູ ຫ້າ ສ່ຽວຫາງນາກເດີ ພີ່ນ້ອງເດີ. ເອົາມາໃສ່ກັນເດີ ແນວລະກຳມືເດີ ພີ່ນ້ອງເດີ. ຕົ້ມໃສ່ນ້ຳ 2 ລິດ ກິນກ່ອນອາຫານເຊົ້າ ທ່ຽງ ແລງເດີ ພີ່ນ້ອງເດີ. ຖ້າຜູ້ໃດເປັນພະຍາດໂລຄາດັ່ງກ່າວດັ່ງເວົ້າມາຫັ້ນ ກໍເອົາມາກິນເດີ ພີ່ນ້ອງເດີ. ໝາກເມື່ອຍ ໝາກເມື່ອຍເລືອດ ເຄືອໝາກເມື່ອຍເລືອດ ເປັນຢາດີເຈັບເສັ້ນເຈັບເອັນ ເປັນຢາດີກະເພາະເດີ ພີ່ນ້ອງເດີ. ສັບພະຄຸນຄຸນປະໂຫຍດຂອງເພິ່ນກະ ບ່າວຖາວອນມາແບ່ງປັນ ມາຊອກມາຫາໃຫ້ເປັນວິທະຍາທານ ເອົາບຸນເອົາຄຸນ ໃຫ້ພໍ່ໃຫ້ແມ່ ໃຫ້ອ້າຍໃຫ້ນ້ອງ ບ້ານເມືອງເຮົາໄດ້ກິນໄດ້ໃຊ້ນຳກັນ. ຖ້າວ່າທ້ອງຖິ່ນໃດມີເນາະ ພີ່ນ້ອງເນາະ ກໍເອົາຫາມາກິນມາໃຊ້ກັນເດີ ພີ່ນ້ອງເດີ. ເຄືອໝາກເມື່ອຍເລືອດນີ້ ດີຫຼາຍຢ່າງຫຼາຍແນວ. ຜູ້ໃດເປັນພະຍາດໂລຄາກໍກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີ ພີ່ນ້ອງເດີ. ສາທຸ.